ສະບາຍດີທຸກຄົນ ມື້ນີ້ຍິງແມ່ຊິເຮັດໝົກປາ. ກ່ອນອື່ນເຮົາກໍຕ້ອງເອົາເຄື່ອງ ໝາກເຜັດ ຫົວສີໄຄ ໄປບົດຊະກ່ອນ. ປາກັບໝູລົງໄປ ເກືອລົງໄປເລີຍ ເກືອ ຂະໜໍ່ລົງໄປເລີຍ ແປ້ງນົວລົງໄປ ນ້ຳປາລົງໄປໜ້ອຍໜຶ່ງ. ໝົດຊັ້ນນະ ພໍດີ. ປາແດກ ຂາດບໍ່ໄດ້ ປາແດກ ພີ່ນ້ອງ. ໄຂ່ລົງໄປສາມໜ່ວຍ. ອັນນີ້ແມ່ນຜັກບົ່ວແດງ ອັນນີ້ແມ່ນຫົວສີໄຄ ຫົວສີໄຄ ຫົວຜັກທຽມ ແລ້ວກະ ເຂົ້າເບືອ ໝາກເຜັດ ເຂົ້າເບືອ ລົງໄປເລີຍ. ນ້ຳກະທິສອງບ່ວງເດີພີ່ນ້ອງເດີ. ຫົວຜັກບົ່ວໃບລົງໄປເລີຍ ໃບຂີ້ຫູດພີ່ນ້ອງ ໃບຂີ້ຫູດລົງໄປເພື່ອຄວາມຫອມ. ຂາດບໍ່ໄດ້ກໍແມ່ນຜັກນາງຕູພີ່ນ້ອງເອີຍ. ໃຜມີຜັກຊີກໍຜັກຊີໃສ່ໄດ້ພີ່ນ້ອງເດີ. ເຖິງຕອນຫໍ່ເດີພີ່ນ້ອງເດີ. ອັນນີ້ເຮົາຄົນຮຽບຮ້ອຍແລ້ວ ມາຫໍ່ບາດນີ້. ຕັ້ງໝໍ້ຟົດໆ ເອົາໝົກປາໃສ່ພີ່ນ້ອງ. ໜຶ້ງໄປເປັນເວລາ 35 ນາທີເດີພີ່ນ້ອງເດີ. ໝົກປາເຮົາກໍແລ້ວແລ້ວພີ່ນ້ອງເອີຍ. ມາກິນເຂົ້າກັບເຄບອບ ເປັນຕາແຊບບໍ່ພີ່ນ້ອງ?